ະບາຍດີທຸກຄົນເນາະ, ມື້ນີ້ຂ້ອຍຊິມາສອນວິທີປິດທອກແບັກເນາະ. ຂອງໃຜຊິເປັນແບບນີ້ເນາະ, ໃຫ້ເບິ່ງຄລິບນີ້ເດີຈ້າ ວິທີປິດເດີ. ຂໍໂທດຂໍອະໄພຄົນເບິ່ງຫຼາຍໆເດີ ເພາະວ່າມັນຊິຍົວແດ່ນິດໜຶ່ງ ເພາະວ່າຖ້າຂ້ອຍບໍ່ຖ່າຍຕອນນີ້ມັນກໍຊິບໍ່ມີເວລາເນາະ. ນີ້ມັນເປັນທອກແບັກເນາະ, ໂໝດຜູ້ພິການທາງສາຍຕາເນາະ. ຂ້ອຍຊິມີວິທີປິດເດີ. ວິທີປິດນີ້ແມ່ນລຸ້ນ Oppo A5s ເນາະທຸກຄົນ. ຕະກູນ Oppo ນີ້ມັນອາດຈະປິດແບບດຽວກັນນີ້ແຫຼະ ຫຼືວ່າໃຊ້ໄດ້ທຸກລຸ້ນຫັ້ນແຫຼະ. ໃນການທີ່ວິທີຂອງເຮົາຈະປິດຈະສຳຜັດນັ້ນ ໃຊ້ໄດ້ທຸກລຸ້ນເດີທຸກຄົນເດີ. ຖ້າເຮົາຈ້ຳນິ້ວດຽວຈັ່ງຊີ້ນີ້ ມັນຈະບໍ່ໄປເນາະທຸກຄົນ. ນີ້ ມັນຊິບໍ່ໄປເນາະ, ມັນຈະບໍ່ໄປ. ເຮົາຕ້ອງໃຊ້ສອງນິ້ວຈັ່ງຊີ້ເນາະ. ສອງນິ້ວເລື່ອນໄປຫາການຕັ້ງຄ່າທຸກຄົນເດີ. ນີ້ ແຕກຕ່າງຈາກທີ່ວ່າເຮົາປັດນິ້ວດຽວເນາະ, ເຮົາຈະເອົາສອງນິ້ວເຮັດຈັ່ງຊີ້ເນາະທຸກຄົນເນາະ, ມັນກໍຈະໄປສະບາຍເນາະ. ໃນໜ້າທີ່ຂອງຂ້ອຍຕອນນີ້ ຂ້ອຍຕ້ອງການໄປປິດຢູ່ທີ່ການຕັ້ງຄ່າເນາະ, ຈ້ຳສອງນິ້ວເຮົາເນາະທຸກຄົນ ເລື່ອນໄປ ຈ້ຳໄປທີ່ການຕັ້ງຄ່າຕອນນີ້ເນາະ, ຈ້ຳສອງບາດເນາະ ມັນຈັ່ງເຂົ້າເດີທຸກຄົນເດີ. ແລ້ວຈ້ຳສອງນິ້ວເລື່ອນຂຶ້ນໄປເນາະ, ຫາຄຳວ່າການຕັ້ງຄ່າເພີ່ມເຕີມເນາະ ຕອນນີ້. ຈ້ຳສອງບາດເນາະ ມັນຈັ່ງເຂົ້າເດີ. ແລ້ວເລື່ອນຂຶ້ນທຸກຄົນ, ມັນຈະມີຄຳວ່າການຊ່ວຍສຳລັບການເຂົ້າເຖິງ ຈ້ຳເຂົ້າໄປເນາະ, ຈ້ຳສອງບາດເດີ ມັນຈັ່ງຊິເຂົ້າເດີທຸກຄົນເດີ. ນີ້ ທອກແບັກເນາະ ນີ້ເນາະ, ເຮົາຈະຈ້ຳໄປທີ່ທອກແບັກເລີຍ. ຈ້ຳສອງບາດເດີ. ຕອນແລກມັນຈະເປັນສີຂຽວແບບນີ້ ເພາະວ່າເຮົາເປີດເນາະ, ແລ້ວເຮົາຕ້ອງຈ້ຳໃຫ້ມັນເປັນສີເທົາເນາະ. ຈ້ຳສອງບາດເດີທຸກຄົນເດີ ມັນຈັ່ງປິດເດີ. ນີ້ ນີ້ ປິດຮຽບຮ້ອຍແລ້ວທຸກຄົນເດີ. ປິດອອກ ນີ້ ໃຊ້ງານໄດ້ປົກກະຕິເນາະທຸກຄົນເນາະ. ທ່ານໃດທີ່ເບິ່ງຄລິບນີ້ ຖ້າວ່າມີປະໂຫຍດກໍຂໍໃຫ້ທຸກຄົນຕິດຕາມແດ່ເດີ, ຝາກກົດໄລກົດແຊແດ່ເດີ ຖ້າວ່າຄລິບນີ້ເປັນປະໂຫຍດ. ຂໍໃຫ້ທຸກຄົນຕິດຕາມເຮົາແດ່ເດີ. ບາຍບາຍ.